ໃນປັດຈຸບັນ ສປປ ລາວ ຖືກຈັດເຂົ້າໃນກຸ່ມເກຣລິສ ຫຼືວ່າບັນຊີສີເທົາ. ທະນາຄານແຫ່ງຊາດລາວກຳລັງເລັ່ງຫາວິທີຮັບມື. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບ ໃນປັດຈຸບັນ ສປປ ລາວ ຂອງເຮົາຖືກຈັດເຂົ້າໃນກຸ່ມເກຣລິສ ຫຼືວ່າບັນຊີສີເທົາ, ເຊິ່ງວ່າທະນາຄານແຫ່ງຊາດລາວກຳລັງຫາວິທີຮັບມືກັບບັນຫາດັ່ງກ່າວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ເຖິງວ່າພາບລວມຂອງເສດຖະກິດມະຫາພາກຂອງລາວເນາະ ຈະຢູ່ໃນສັນຍານບວກ, ຕົວເລກເງິນເຟີ້ທີ່ຫຼຸດລົງຢ່າງໜ້າພໍໃຈ, ແຕ່ວ່າໃນກອງປະຊຸມສະຫຼຸບວຽກງານປະຈຳປີຂອງທະນາຄານແຫ່ງຊາດລາວ ເມື່ອບໍ່ດົນມານີ້ ຍັງມີອີກໜຶ່ງໂຈດຫີນທີ່ຖືກຍົກຂຶ້ນມາປຶກສາຫາລືຢ່າງເຄັ່ງຂຶມ, ນັ້ນຄືສະຖານະຂອງປະເທດລາວໃນບັນຊີສີເທົາ ຫຼືວ່າເກຣລິສ. ໂດຍໃນກອງປະຊຸມດັ່ງກ່າວ ໃຫ້ກຽດເຂົ້າຮ່ວມຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງຊາດລາວ, ມີບັນດາທ່ານຮອງຜູ້ວ່າການ ພ້ອມດ້ວຍບັນດາຄະນະກົມ, ຄະນະສາຂາທະນາຄານແຫ່ງຊາດລາວປະຈຳພາກ ແລະ ກໍບັນດາຄະນະຜູ້ອຳນວຍການທະນາຄານທຸລະກິດເຂົ້າຮ່ວມຢ່າງພ້ອມພຽງ. ໃນບົດລາຍງານການເຄື່ອນໄຫວພົ້ນເດັ່ນ, ທະນາຄານແຫ່ງຊາດລາວໄດ້ເປີດເຖິງບົດບາດສຳຄັນໃນການເປັນໃຈກາງ, ປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອລົງເລິກເລື່ອງຂອງການກວດກາລະດັບຄວາມສ່ຽງຂອງແຕ່ລະຂະແໜງການ ຫຼືວ່າ Risk Assessment. ການເຄື່ອນໄຫວນີ້ສະທ້ອນໃຫ້ເຫັນວ່າ ພາກລັດບໍ່ໄດ້ນິ່ງນອນໃຈ ແລະ ກໍເຂົ້າໃຈດີວ່າ ການປົດລັອກພັນທະນາການນີ້ໄດ້ຕ້ອງເລີ່ມຈາກການອັດຮູຮົ່ວ ແລະ ກໍສ້າງຄວາມໂປ່ງໃສໃນລະບົບການເງິນໃຫ້ໄດ້ມາດຕະຖານສາກົນ. ສິ່ງທີ່ເຮັດໃຫ້ການແກ້ໄຂບັນຫາບັນຊີສີເທົາໃນຄັ້ງນີ້ມີຄວາມຊັບຊ້ອນຂຶ້ນ ແມ່ນບໍລິບົດຂອງເສດຖະກິດໂລກ. ບົດສະຫຼຸບຂອງທະນາຄານແຫ່ງຊາດລາວໄດ້ຊີ້ໃຫ້ເຫັນຢ່າງຈະແຈ້ງວ່າ ລາວຕ້ອງປະເຊີນກັບຄວາມກົດດັນຮອບດ້ານ ເຊັ່ນ ປັດໄຈພາຍນອກ ກໍຄືຄວາມຜັນຜວນຂອງເສດຖະກິດ ແລະ ກະການເງິນສາກົນທີ່ບໍ່ຢຸດຢັ້ງ, ລວມເຖິງລາຄາຄຳ ແລະ ກະລາຄາຫຸ້ນໃນຕະຫຼາດໂລກທີ່ປັບຕົວສູງຂຶ້ນ. ສຳລັບປັດໄຈພາຍໃນ, ເຖິງວ່າພື້ນຖານເສດຖະກິດຈະມີທ່າອ່ຽງ ຫຼືວ່າທ່າແຮງທີ່ຂະຫຍາຍຕົວ, ແຕ່ວ່າພັນທະການຊຳລະໜີ້ສິນຕ່າງປະເທດທີ່ຍັງຢູ່ໃນລະດັບທີ່ສູງ ຍັງເປັນໂຕຖ່ວງດຶງທີ່ສຳຄັນ. ບັນຊີສີເທົາແມ່ນມີຄວາມໝາຍແນວໃດເນາະ? ເຜື່ອວ່າມີຫຼາຍຄົນຍັງບໍ່ທັນໄດ້ເຂົ້າໃຈ. ບັນຊີສີເທົາກໍຄືບັນຊີລາຍຊື່ຂອງປະເທດທີ່ຖືກຈັດຢູ່ໃນກຸ່ມທີ່ວ່າຕ້ອງໄດ້ມີການຕິດຕາມກວດກາເພີ່ມເຕີມ ຫຼືວ່າ Jurisdiction Under Increased Monitoring ຄືມັນໝາຍຄວາມວ່າລະບົບການເງິນຂອງປະເທດນັ້ນໆ ຍັງມີຈຸດອ່ອນ ຫຼືວ່າມີຄວາມສ່ຽງໃນການຖືກໃຊ້ເປັນບ່ອນຟອກເງິນ ຫຼືວ່າ Money Laundering ຫຼືວ່າສະໜອງທຶນໃຫ້ແກ່ການກໍ່ການຮ້າຍ. ເມື່ອປະເທດຖືກແປະລາຍຊື່ໃສ່ໃນບັນຊີນີ້, ຜົນກະທົບກໍຈະບໍ່ເກີດຂຶ້ນພຽງແຕ່ໃນໜ້າເຈ້ຍ, ແຕ່ຈະສັ່ນສະເທືອນເຖິງພາກທຸລະກິດ ແລະ ກະເລື່ອງຂອງການເງິນດັ່ງນີ້. ທຸລະກຳທາງການເງິນຂ້າມແດນຈະຝືດ ແລະ ກະແພງຂຶ້ນ. ທະນາຄານຕ່າງໆຈະເພີ່ມມາດຕະການກວດກາການໂອນເງິນເຂົ້າອອກ ສປປ ລາວ ຢ່າງເຂັ້ມງວດ ຫຼືວ່າ Enhanced Due Diligence. ຜົນທີ່ຈະຕາມມາກໍຄືການໂອນເງິນມັນຈະຊ້າລົງ ແລະ ກະການເຄື່ອນໄຫວຕ່າງໆ ມັນກໍຈະຊ້າລົງເຊັ່ນກັນ, ຈາກທີ່ເຄີຍໃຊ້ເວລາພຽງແຕ່ບໍ່ເທົ່າໃດນາທີ ອາດຈະກາຍເປັນລາຍວັນ ເພາະຕ້ອງຕອບຄຳຖາມ ແລະ ກະສົ່ງເອກະສານເພີ່ມເຕີມ ແລະ ຄ່າທຳນຽມໃນການໂອນຕ່າງໆ ມັນກໍຈະເພີ່ມສູງຂຶ້ນ, ເປັນຕົ້ນແມ່ນໃນການກວດສອບທີ່ເພີ່ມຂຶ້ນ ມັກຈະຖືກສົ່ງຕໍ່ໃຫ້ກັບຜູ້ທີ່ວ່າໃຊ້ບໍລິການ, ບໍ່ວ່າຈະເປັນພໍ່ຄ້າແມ່ຄ້າທີ່ວ່າສັ່ງເຄື່ອງ ຫຼືວ່າຜູ້ປົກຄອງທີ່ສົ່ງເງິນໃຫ້ລູກເຕົ້າທີ່ຮຽນຢູ່ໃນຕ່າງປະເທດ. ການຄ້າລະຫວ່າງປະເທດຈະພົບອຸປະສັກ. ບໍລິສັດນຳເຂົ້າ ແລະ ສົ່ງອອກອາດຈະປະເຊີນກັບຄວາມຫຍຸ້ງຍາກໃນເລື່ອງຂອງການເປີດ LC ຫຼືວ່າ Letter of Credit ກັບຄູ່ຄ້າຕ່າງປະເທດ, ທະນາຄານຄູ່ຮ່ວມ ຫຼືວ່າ Correspondent Bank. ບາງແຫ່ງອາດຈະເລືອກທີ່ຈະຕັດຄວາມສ່ຽງດ້ວຍການຢຸດໃຫ້ບໍລິການກັບທະນາຄານໃນລາວ, ເຮັດໃຫ້ຊ່ອງທາງການຊຳລະເງິນແຄບລົງ. ຊະລໍການລົງທຶນຈາກຕ່າງປະເທດ ຫຼືວ່າ FDI, ນັກລົງທຶນສະຖາບັນຂະໜາດໃຫຍ່ມັກຈະມີນະໂຍບາຍບໍ່ລົງທຶນ ຫຼືວ່າຫຼຸດການລົງທຶນໃນປະເທດທີ່ມີຄວາມສ່ຽງສູງ. ການຢູ່ໃນບັນຊີສີເທົາອາດຈະເຮັດໃຫ້ການດຶງດູດການລົງທຶນໃໝ່ໆເຂົ້າມາພັດທະນາປະເທດ ເຮັດໃຫ້ມັນໄດ້ຍາກຂຶ້ນ. ຄວາມກົດດັນຕໍ່ກັບຄ່າເງິນ ແລະ ກະ GDP ເມື່ອການໄຫຼເຂົ້າມາຂອງເງິນທຶນຝືດເຄືອງ ແລະ ຕົ້ນທຶນທຸລະກິດເພີ່ມຂຶ້ນ, ມັນຈະສົ່ງຜົນກົດດັນຕໍ່ກັບການຂະຫຍາຍຕົວຂອງ GDP ແລະ ອາດຈະກະທົບເຖິງສະຖຽນລະພາບຂອງຄ່າເງິນກີບ ທີ່ທະນາຄານແຫ່ງຊາດລາວກຳລັງພະຍາຍາມເນາະ ຮັກສາໄວ້ຢ່າງສຸດຄວາມສາມາດ. ເຖິງຢ່າງໃດກໍຕາມ, ທາງທະນາຄານແຫ່ງຊາດລາວກໍໄດ້ສ່ອງແສງໃຫ້ເຫັນເຖິງຄວາມມຸ່ງໝັ້ນ ການຮຽກຮ້ອງໃຫ້ທະນາຄານທຸລະກິດ ແລະ ກະສະຖາບັນການເງິນມີຄວາມເຂັ້ມແຂງ ແລະ ຍືນຍົງ, ລວມເຖິງການເນັ້ນ ໜັກເລື່ອງຂອງລະບົບການຊຳລະທີ່ເຊື່ອມໂຍງກັບສາກົນ ແມ່ນສັນຍານທີ່ບົ່ງບອກວ່າທະນາຄານແຫ່ງຊາດລາວຈະໃຊ້ປີ 2026 ເປັນປີແຫ່ງການຍົກເຄື່ອງລະບົບຄັ້ງໃຫຍ່. ການຫຼຸດພົ້ນຈາກບັນຊີສີເທົາບໍ່ແມ່ນພຽງແຕ່ການເຮັດຕາມເຊັກລິດຂອງສາກົນ, ແຕ່ວ່າແມ່ນການສ້າງພູມຄຸ້ມກັນໃຫ້ກັບລະບົບການເງິນຂອງລາວສາມາດທີ່ຈະຢືນຢັດໄດ້ຢູ່ທ່າມກາງກະແສຂອງຄວາມຜັນຜວນຂອງໂລກ. ບັດນີ້ເຮົາຈະພາໄປເບິ່ງ ມັນມີປະເທດໃດແດ່ທີ່ວ່າຢູ່ໃນເກຣລິດເນາະ ຫຼືວ່າໃນບັນຊີສີເທົາ. ອີງຕາມຂໍ້ມູນລ່າສຸດຈາກຄະນະປະຕິບັດງານທາງການເງິນສາກົນ ຫຼືວ່າ Financial Action Task Force ເຊິ່ງເປັນອົງການລະຫວ່າງລັດຖະບານທີ່ວ່າວາງມາດຕະຖານສາກົນໃນການສະກັດກັ້ນການຟອກເງິນ ແລະກະການສະໜອງທຶນໃຫ້ແກ່ການກໍ່ການຮ້າຍ. ລາຍຊື່ປະເທດທີ່ຢູ່ໃນບັນຊີສີເທົາ ຂໍ້ມູນຈົນເຖິງທ້າຍປີ 2025. ປະເທດທີ່ຢູ່ໃນບັນຊີສີເທົາແມ່ນກຸ່ມປະເທດທີ່ Financial Action Task Force ລະບຸວ່າມີຂໍ້ບົກຜ່ອງທາງດ້ານຍຸດທະສາດ, ແຕ່ໄດ້ໃຫ້ຄຳໝັ້ນສັນຍາຢ່າງໜັກແໜ້ນທີ່ຈະແກ້ໄຂພາຍໃນໄລຍະເວລາທີ່ກຳນົດ. ຕົວຢ່າງປະເທດໃນກຸ່ມນີ້ກໍຈະມີບາງສ່ວນກໍຄືປະກອບມີໃນພາກພື້ນອາຊີ ແລະ ອາຊີອາຄະເນ ກໍຄື ສປປ ລາວ, ຟີລິບປິນ ແລະກະຫວຽດນາມ. ມີພຽງສາມປະເທດນີ້ເທົ່ານັ້ນເນາະ ທີ່ວ່າຢູ່ໃນເກຣລິດສຳລັບຢູ່ໃນອາຊຽນຂອງເຮົາເນາະ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ D Plus ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.